ະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດທຸກຄົນເນາະ. ມື້ນີ້ບ່າວພອນປຶ້ມໃຈຫຼາຍທຸກຄົນ, ປຶ້ມໃຈແລະກະດີໃຈຫຼາຍເນາະ ທີ່ວ່າໄດ້ເຫັນຄົນໄທເນາະທຸກຄົນເນາະ ໄປທ່ຽວຝັ່ງລາວເນາະ ພໍ່ແມ່ພີ່ນ້ອງ, ໄປແລ້ວກະແຈກເງິນເນາະ ແຈກເງິນໃຫ້ເດັກນ້ອຍທີ່ວ່າຢູ່ໃນໂຮງຮຽນເນາະທຸກຄົນ. ໂອ້ ເນາະ ເກີດມານີ້ ບ່າວພອນຍັງບໍ່ເຄີຍເຫັນຄົນລາວແຈກເງິນແຈກຫຍັງແບບນີ້ຈັກເທື່ອເດ້ທຸກຄົນເດ້. ເຫັນແຕ່ຄົນໄທເພິ່ນເນາະ, ຄົນໄທນີ້ໃຈດີເນາະ ມັກແຈກເງິນແຈກທອງເນາະ. ຄົນໄທເວລາມີເງິນມີທອງນີ້ ເພິ່ນຊິໃຈດີເນາະ ຊິແຈກໃຫ້ຄົນອື່ນນຳເນາະທຸກຄົນເນາະ. ແຕ່ບ່າວພອນຍັງບໍ່ເຄີຍເຫັນຈັກເທື່ອຄົນລາວທີ່ແບບໃຈດີ ຍ່າງແຈກເງິນແຈກຫຍັງແບບຄືຢູ່ໄທເນາະທຸກຄົນ. ຄົນລາວນີ້ມີເງິນມີແຕ່ໃສ່ທອງໃສ່ຫຍັງໄປໂອດກັນ ແຕ່ບໍ່ເຄີຍແຈກໃຫ້ຄົນອື່ນເດີນີ້. ມາເບິ່ງເອົາເດີເນາະ, ຄົນໃດທີ່ວ່າມັກດ່າຄົນໄທເນາະ ດ່າຄົນໄທບໍ່ດີແບບຊັ້ນແບບຊີ້ເນາະ ພວກແບບຄວາມຄິດມີອະຄະຕິເນາະກັບຄົນໄທເນາະ ມາເບິ່ງເອົາພໍ່ແມ່ພີ່ນ້ອງ. ບ່າວພອນຢາກໃຫ້ເຫັນເດ້ ເບິ່ງດີກວ່າ. ປາໂທ້ ແຈກໃຫ້ເດັກນ້ອຍເນາະ ຄົນລະ 200-300. ໂອ້ ຢູ່ລາວນີ້ກະແສນກວ່າ ແສນກວ່າ ຄົນລະແສນກວ່າພຸ້ນເດ້ທຸກຄົນເດ້. ບາງຄົນນີ້ 2-3 ແສນກີບກະມີເນາະ ຖ້າຕີເປັນເງິນບາດເປັນເງິນກີບເນາະ. ໂອ້ ຄືມາໃຈດີແທ້ພໍ່ແມ່ພີ່ນ້ອງເອີຍ. ນີ້ເນາະ ຄົນໄທເບິ່ງເອົາເດີເນາະ, ເກີດມານີ້ເຫັນແຕ່ຄົນໄທແຈກເດ້ເນາະ. ນີ້ແຫຼະເຂົາບອກວ່ານ້ຳໃຈຄົນໄທເນາະ ອັນດັບໜຶ່ງເລີຍ ບ່າວພອນໃຫ້ເລີຍ. ຄົນໄທນີ້ໃຈດີທີ່ສຸດໃນໂລກເລີຍເດ້ເນາະ, ເພິ່ນຊິມີນ້ຳໃຈໃຫ້ກັບຄົນອື່ນເນາະ. ນີ້ແຫຼະເຂົາຮຽກວ່ານິໄສຄົນໄທເນາະ. ບ່າວພອນຍອມຮັບເລີຍ ນິໄສຄົນໄທນີ້ດີທີ່ສຸດເນາະ. ຖ້າເພິ່ນຢາກໃຫ້ນີ້ ເພິ່ນຊິໃຫ້ເໝິດທຸກຄົນເນາະ, ແຈກເບິດເດັກນ້ອງເດັກນ້ອຍ ແຈກໃຫ້ຜູ້ເຖົ້ານຳທຸກຄົນເອີຍເນາະ. ປາໂທ້ ແຈກໃຫ້ກະເໝິດຫຼາຍໝື່ນເດ້ທຸກຄົນເດ້, ຄົນລະ 300 400 500. ໂອ້ ຄົນໃນໂຮງຮຽນ ເດັກນ້ອຍເຕັມໂຮງຮຽນຢູ່ເນາະທຸກຄົນເນາະ. ເດັກນ້ອຍເພິ່ນກະມາຕໍ່ຄິວຕໍ່ແຖວເອົາເງິນເນາະ ແລ້ວກະກາບ ແລ້ວກະໄຫວ້ ເພິ່ນກະຊິຖາມແບບຊັ້ນແບບຊີ້ເນາະ, ຜູ້ໃດຕອບຖືກໃຈເພິ່ນກະຊິໃຫ້ແຖມອີກ. ນີ້ແຫຼະພໍ່ແມ່ພີ່ນ້ອງເອີຍເນາະ, ຊຶ່ງບ່າວພອນເຫັນ ບ່າວພອນຊິເຫັນຄວາມແຕກຕ່າງລະຫວ່າງຄົນໄທກັບຄົນລາວເນາະ. ຄົນລາວມີເງິນແຕ່ຂີ້ໜຽວບໍ່ຄ່ອຍໃຫ້ເນາະທຸກຄົນ, ບໍ່ຄ່ອຍແຈກໃດ໋. ແຕ່ບ່າວພອນເຫັນຄົນໄທ ຄົນໄທນີ້ລວຍ ລວຍຈິງເນາະ. ບາງຄົນທີ່ລວຍໆນີ້ຄືແບບວ່າລວຍແທ້ລວຍຈິງເນາະທຸກຄົນເນາະ. ໂອ້ ນີ້ເນາະ ເຂົາຮຽກວ່າ ຈຳເພາະເວລາມີຫັ້ນມີນີ້ຢູ່ໄທນະ ເພິ່ນຈຶ່ງບໍລິຈາກຫັ້ນບໍລິຈາກນີ້. ຄົນໄທເພິ່ນຈຶ່ງຊ່ວຍກັນດີເນາະທຸກຄົນເນາະ. ເບິ່ງເອົານີ້ ຂະໜາດຂ້າມໄປເນາະ ຂ້າມໄປຫຼິ້ນຢູ່ຝັ່ງລາວເນາະ ເພິ່ນກະຍັງເອົາເງິນໄປແຈກໃຫ້ເດັກນ້ອຍຢູ່ຝັ່ງລາວເນາະ. ປາໂທ້ ແຕ່ວ່າບ່າວພອນກະຮູ້ຢູ່ເນາະວ່າເພິ່ນຊື່ວ່າຫຍັງນະ, ຊື່ວ່າພີ່ດິວເນາະ ພີ່ດິວເນາະ. ເພິ່ນກະໂດ່ງດັງໃນໂລກອອນລາຍ ໃນຕິກຕົງຕິກຕັອກນີ້ແຫຼະ. ເຂົາບອກວ່າເວລາມີກະແຈກຈ່າຍໃຫ້ກັບຄົນທີ່ວ່າມີໜ້ອຍກວ່າເຮົາເນາະ. ນີ້ແຫຼະ ແຕ່ບ່າວພອນເຫັນແຕ່ຄົນໄທໃດ໋ເນາະ, ຢູ່ໄທເພິ່ນຊິມັກແຈກຄົນ ຊ່ວຍເຫຼືອຄົນເນາະ. ນີ້ແຫຼະ ຄົນໄທເພິ່ນຈຶ່ງແບບວ່າ ເຫັນໃນຄົງໃນຂ່າວໃນຫຍັງ ເວລາມີຄວາມທຸກຍາກ ຖ້າແບບວ່າສັງຄົມເຫັນນີ້ ສັງຄົມກະຊິຊ່ວຍກັນເນາະ ພໍ່ແມ່ພີ່ນ້ອງ. ໂອ້ໂຕ ບ່າວພອນເຫັນແລ້ວບ່າວພອນປຶ້ມໃຈອີ່ຫຼີໃດ໋ເນາະ. ຍັງບໍ່ເຄີຍເຫັນແບບວ່າຄົນລວຍຢູ່ລາວນີ້ມາເດີນມາຍ່າງແຈກເງິນແບບຊີ້ເນາະ. ສ່ວນມາກກະຊິເຫັນແຕ່ຄົນໄທເດ້ເນາະ. ເຫັນກະນ້ຳຕາຢາກໄຫຼທຸກຄົນເອີຍເນາະ. ບາງຄົນກະວ່າບໍ່ມີເນາະ ວ່າຊິເກັບໃຫ້ແມ່ໃຫ້ຫຍັງນີ້ແຫຼະເນາະທຸກຄົນ. ເງິນ 300-500 ບາດນີ້ມັນມີຄ່າເທົ່າໃດ ຖ້າໄປລາວນີ້ເນາະ. ຄົນຢູ່ລາວເງິນ 400-500 ບາດ ມີຄ່າຊື້ໝາກພິກແປ້ງນົວກິນໄດ້ເປັນເດືອນ ພໍ່ແມ່ພີ່ນ້ອງເນາະ. ນີ້ແຫຼະເຂົາຮຽກວ່າດີໃຈແທນນ້ອງໆເພິ່ນເນາະ. ໂອ້ໂຕ ນີ້ແຫຼະຄົນເຮົາເນາະ. ບ່າວພອນກະຢາກມີແບບນີ້ເດ້ເນາະ, ບ່າວພອນກະຊິໄປຫາຊ່ວຍຄົນອື່ນເນາະ. ບ່າວພອນກະມັກເດ້ທຸກຄົນເດ້ ມັກແບບວ່າຊ່ວຍເຫຼືອຄົນອື່ນນີ້. ບ່າວພອນກະຢາກໄປຫາທຳຄລິບແບບວ່າໄປຖ່າຍໃຫ້ຄົນໃນໂລກເຫັນວ່າ ໂອ້ ແຕ່ລະຄົນມີຄວາມທຸກຍາກແບບນັ້ນແບບຊີ້ເນາະ, ບໍ່ວ່າຢູ່ໄທຢູ່ລາວເນາະ. ຢູ່ລາວນີ້ຊິຫຼາຍ ແຕ່ຢູ່ໄທກະຊິມີຄືກັນ ແຕ່ກະສ່ວນໜ້ອຍເນາະ. ເພາະວ່າຄົນ ໄທສ່ວນມາກກໍຊິໜ້ອຍທີ່ຈະແບບທຸກຍາກເນາະ, ແຕ່ວ່າຢູ່ລາວນີ້ໝູ່ບ້ານໜຶ່ງສອງໝູ່ບ້ານນີ້ຕ້ອງມີຫຼາຍເນາະທຸກຄົນເນາະ. ບາງຄົນກໍເຂົ້ານ້ຳຊ້ຳປາ ກໍໄປຫາຂໍຢູ່ຂໍກິນເນາະ. ນັ້ນແຫຼະ ເຊິ່ງວ່າບ່າວພອນກໍຢາກໄປຫາເຮັດຄືຄົນອື່ນເຮັດເນາະ, ຄືເຂົາແບບວ່າໄປຫາຖ່າຍແລ້ວກໍມີຄົນແບບໃຈດີເນາະ. ບາງຄົນຄົນລາວ ບາງຄົນກໍໄປຫາຖ່າຍຄລິບ ແລ້ວກໍຊິມີພີ່ນ້ອງຊາວໄທເນາະ, ພີ່ນ້ອງຊາວໄທເພິ່ນກໍຊິຝາກເສື້ອຜ້າ ຫຼືວ່າໂອນເງິນໂອນຫຍັງໃຫ້ນີ້ ກໍສ່ວນມາກກໍຈະເປັນຄົນໄທໄດ້ໂອນໃຫ້ ພໍ່ແມ່ພີ່ນ້ອງເອີຍ. ຄົນໄທຊິໃຈດີເນາະ ໂອນເງິນໂອນຄຳໃຫ້ໄປຊ່ວຍຢູ່ຝັ່ງລາວກໍມີຫຼາຍເດ້ ພໍ່ແມ່ພີ່ນ້ອງເອີຍ. ນີ້ແຫຼະບ່າວພອນເວົ້ານະ ໂອ້ຍ ນ້ຳໃຈຄົນໄທນະ ບ່າວພອນກໍຢາກໃຫ້ຄົນອື່ນນະຄິດ ແລ້ວກໍມອງໂລກໃນແງ່ດີເນາະ. ບໍ່ແມ່ນຊິແບບວ່າ ໂອ້ ເຫັນຫຍັງກໍດ່າກັນ. ແຕ່ຄືເວົ້າແຫຼະເນາະ ສ່ວນມາກກະຄວາມຄິດຄົນເຮົາມັນກໍຫ້າມບໍ່ໄດ້ເນາະ ພໍ່ແມ່ພີ່ນ້ອງ. ບາງຄົນກະຖ້າໄດ້ຄຽດໄດ້ຊັງກະຊິແບບວ່າແຊະໂຈມຕີຢ່າງດຽວເນາະ. ຄືໃນໂລກອອນລາຍນີ້ແຫຼະເນາະ ໃນຕິກຕັອກ ໃນຕິກຕັອກນະ ບາງຄົນນີ້ ໂອ້ ເນາະ ດ່າກັນຢ່າງດຽວເນາະ ແຕ່ບໍ່ມອງໃນຄວາມດີເນາະ. ຄືບໍ່ມອງໃນວ່າຄົນໄທນີ້ເພິ່ນເຮັດຫຍັງໃຫ້ຄົນລາວນະ ເພິ່ນຊ່ວຍນັ້ນຊ່ວຍນີ້ເນາະ. ຊ່ວງມີວິກິດນີ້ ຄົນໄທເພິ່ນກະໄປຊ່ວຍຄົນລາວເດ້ທຸກຄົນເດ້. ຊ່ວຍກັບເຂົ້າກັບນ້ຳນີ້ ສົ່ງຍາມນ້ຳທ່ວງນ້ຳຖ້ວມ ຄົນໄທກໍໄປຊ່ວຍໄດ໋. ແມ້ກະທັ່ງເຂື່ອນຕົງເຂື່ອນແຕກ ຄົນໄທເພິ່ນກໍສົ່ງນັກຂ່າວໄປເນາະ. ບາງທີເພິ່ນກໍສົ່ງຂອງກິນອາຫານແຫ້ງ ຫຼືວ່າເຄື່ອງໜຶ້ງຂອງໃຊ້ເນາະ ໄປສົມທົບໃຫ້ຝັ່ງລາວກໍມີເດ້ ພໍ່ແມ່ພີ່ນ້ອງ. ຄົນໄທນີ້ຊ່ວຍລາວຫຼາຍໆເນາະ. ນັ້ນແຫຼະ ບ່າວພອນວ່າບໍ່ຢາກໃຫ້ແບບວ່າດ່າວ່າແບບຊັ້ນແບບຊີ້ນະ. ຄືແນວນີ້ແຫຼະນີ້ ເຫັນບໍ່ ບ່າວພອນເຫັນກໍປຶ້ມໃຈເນາະ. ຄົນໄທເພິ່ນມີເງິນ ເພິ່ນຂວາມໄປຫຼິ້ນ ເພິ່ນກໍແຈກເງິນໃຫ້ເດັກນ້ອງເດັກນ້ອຍເນາະ ແບບຊີ້ແຫຼະເນາະ. ຢາກໃຫ້ແບບວ່າຄົນລາວຄົນໄທນີ້ຮັກແພງກັນເນາະທຸກຄົນ, ບໍ່ແມ່ນວ່າຊິຄຽດຊິຊັງກັນເນາະ, ມັນບໍ່ຄັກເນາະທຸກຄົນເນາະ ຖ້າຄຽດຊັງກັນນະ. ນີ້ແຫຼະ ຄົນເຮົາເກີດມາໃນໂລກແລ້ວກໍຢາກໃຫ້ຮັກແພງກັນເນາະ. ສ່ວນຄົນຊັງຄົນຫຍັງກໍ ຫຼືວ່າໃຫ້ມອງໄປເປັນບຸກຄົນໄປເນາະທຸກຄົນ, ບໍ່ແມ່ນຊິວ່າເໝົາລວມເນາະ. ຢາກໃຫ້ພວກມະນຸດຖ້ຳ ຫຼືວ່າພວກທີ່ແບບຄິດສັ້ນນະນະ ແບບວ່າມອງແບບວ່າຄົນທາງຝັ່ງໄທນີ້ ມອງໃຫ້ແບບວ່າເລິກໆເນາະ ໃຫ້ເຫັນຄວາມດີທີ່ຄົນໄທເພິ່ນເຮັດໃຫ້ຄົນລາວເຮົາແດ່ເນາະ. ແບບຊີ້ແຫຼະເນາະທຸກຄົນເອີຍເນາະ. ເດັກນ້ອຍມາຕໍ່ແຖວເນາະ ເປັນ 10 ເປັນ 20 30 ຄົນລະ 400-500 ບາດເນາະ. ໂອ້ ເນາະ ບາງຄົນເນາະວ່າເອົາໄປຊື້ຂະໜົມເນາະ. ຂະໜົມຢູ່ລາວນີ້ຖົງໜຶ່ງນີ້ກະແພງໄດ໋ ພໍ່ແມ່ພີ່ນ້ອງເອີຍ. ຂະໜົມຢູ່ລາວແພງໄດ໋ ຖົງໃຫຍ່ໆ ທີ່ເຮົາເຫັນແບບວ່າຖົງລະ 20 ບາດໃນເຊເວັ່ນນະ ຢູ່ຝັ່ງລາວນີ້ກະຖົງໜຶ່ງກໍ ໂອ້ 20-30 ພັນກີບ 20-30 ພັນກີບ ກໍປະມານ 20 ກວ່າບາດພຸ້ນມັ້ງເນາະ ຕອນນີ້ກະເນາະ ພໍ່ແມ່ພີ່ນ້ອງ. ໂອ້ ເນາະ ໄດ້ຂະໜົມເດັກນ້ອຍກໍດີໃຈເນາະທຸກຄົນເນາະ ແລ່ນນຳຫຼັງຍາບຍິບຍາບຍິບແຫຼະ ເດັກນ້ອຍຄົນລາວເນາະ ເພິ່ນດີໃຈໄດ້ເງິນເນາະ ພໍ່ແມ່ພີ່ນ້ອງ. ນັ້ນແຫຼະ ໂອ້ຍ ໂຕ ບ່າວພອນກໍປຶ້ມໃຈແຮງເນາະ ພໍ່ແມ່ພີ່ນ້ອງ. ເຫັນນ້ຳໃຈຄົນໄທນີ້ ບາງທີແບບວ່ານ້ຳຕາກໍໄຫຼເດ້ ຫຼືວ່າເຫັນອີ່ຫຍັງທີ່ແບບວ່າຄົນໄທນີ້ຊ່ວຍກັນໃນປະເທດນີ້ ບ່າວພອນນີ້ກໍແບບຢາກໃຫ້ແບບວ່າຝັ່ງລາວເປັນແບບຢູ່ໄທເນາະ ແຕ່ກະຍັງບໍ່ຄ່ອຍຊິມີເນາະທຸກຄົນເນາະ. ຄົນລາວເພິ່ນກໍຍັງແບບວ່າຍັງທຸກຍາກຫຼາຍຢູ່ເນາະ ກໍຍັງແບບວ່າຊ່ວຍເຫຼືອກັນບໍ່ຄ່ອຍໄດ້ ສ່ວນມາກກໍມີແຕ່ແບບໂຕໃຜໂຕມັນເນາະ ພໍ່ແມ່ພີ່ນ້ອງ. ກຸ້ມໃຜກຸ້ມມັນ ເຂົາຮຽກວ່າຫາກິນໃສ່ປາກໃຜມັນແລ້ວກໍແລ້ວເນາະ. ທຸກວັນນີ້ຍອມຮັບເລີຍນະ ພໍ່ແມ່ພີ່ນ້ອງເອີຍ ຂະໜາດຄົນຍາດຕິພີ່ນ້ອງຍັງບໍ່ຄ່ອຍສົນໃຈກັນຢູ່ບ້ານນີ້ ຄືບ່າວພອນ ບ່າວພອນໂຕຄົນດຽວ ເອື້ອຍອ້າຍກໍບໍ່ຄ່ອຍໄດ້ສົນໄດ໋ທຸກຄົນເດ້. ບ່າວພອນກໍສູ້ຊົນຜູ້ດຽວໄດ໋ ແມ່ນເວົ້າໄດ໋. ບ່າວພອນບໍ່ຢາກເລົ່າຫຼາຍເລື່ອງແບບສ່ວນໂຕບ່າວພອນນີ້ ໂອ້ ເກີດມາບາງທີກໍນ້ອຍໃຈໄດ໋. ບ່າວພອນມານີ້ ເວລາເປັນໄຂ້ເປັນໜາວ ຄືຕອນບ່າວພອນເມື່ອຍ ບ່າວພອນຫຍັງ ເອື້ອຍອ້າຍບໍ່ໄດ້ເຄີຍທັກມາຫາບ່າວພອນເລີຍທຸກຄົນເດ້. ບໍ່ໂທມາຖາມວ່າເປັນແນວໃດ ຫາຍແລ້ວບໍ່ ເຊົາແລ້ວບໍ່ນີ້ ບ່າວພອນກໍນ້ອຍໃຈຢູ່ ແຕ່ວ່າບໍ່ເປັນຫຍັງເນາະ ເຮົາເປັນລູກຜູ້ຊາຍເນາະ. ບ່າວພອນນີ້ຊິແບບຄິດບວກ ເຖິງຈະເປັນຄົນຄິດຫຼາຍ ແຕ່ບ່າວພອນກໍຮຸບສູ້ ແບບວ່າຄິດວ່າເຮົາຕ້ອງຢືນໄດ້ດ້ວຍຕົວເອງ ພໍ່ແມ່ພີ່ນ້ອງເອີຍ. ບ່າວພອນກໍນ້ອຍໃຈເດ້ ນີ້ແຫຼະ ບ່າວພອນຄິດ ຄິດແບບວ່າ ເວລາບ່າວພອນຄິດຫຼາຍເນາະ ນັ້ນແຫຼະ ບ່າວພອນຢາກໃຫ້ແບບຄົນລາວເປັນຄືຄົນໄທເນາະ ຊ່ວຍເຫຼືອກັນ ຮັກແພງກັນຄືຄົນໄທເນາະ ພໍ່ແມ່ພີ່ນ້ອງ.